ຄວາມສຳເລັດທີ່ດີຕ້ອງເລີ່ມຕົ້ນຈາກຄວາມສຳເລັດພາຍໃນສະເໝີ. ຖ້າຫາກວ່າທ່ານມີຄວາມຄິດທີ່ດີ, ຄວາມຄິດທີ່ດີນັ້ນຈະນຳພາໄປສູ່ທ່ານເວົ້າຈາດີ, ສື່ສານດີ. ການເວົ້າຈາດີ, ການສື່ສານດີ, ຄຳເວົ້າທີ່ດີໆຂອງທ່ານຈະນຳໄປສູ່ການລົງມືເຮັດຕົວຈິງທີ່ດີ. ການລົງມືເຮັດຕົວຈິງທີ່ດີຂອງທ່ານນັ້ນ ຈະນຳພາທ່ານໄປສູ່ການສ້າງນິໄສທີ່ດີ ແລ້ວການສ້າງນິໄສທີ່ດີ ຖ້າທ່ານເຮັດໄດ້ທຸກໆມື້ນັ້ນ ມັນຈະກາຍເປັນຄວາມສຳເລັດພາຍໃນແບບຢັ້ງຢືນນັ້ນເອງ. ຖ້າທ່ານຢາກຈະຕ້ອງການສ້າງຄວາມສຳເລັດພາຍໃນ, ຕ້ອງການສ້າງຄວາມຄິດດີໆ, ການກະທຳດີໆ, ເວົ້າຈາດີໆ, ນິໄສດີໆນັ້ນ, ທ່ານຕ້ອງເລີ່ມຕົ້ນຈາກຄ່ານິຍົມຂອງຕົນເອງ. ຄ່ານິຍົມໝາຍຄວາມວ່າ ທ່ານຕ້ອງເລືອກເຮັດໃນສິ່ງທີ່ທ່ານຮັກທີ່ສຸດນັ້ນເອງ, ແລ້ວກໍພັດທະນາສິ່ງທີ່ທ່ານຮັກນັ້ນກາຍເປັນສິ່ງທີ່ທ່ານຊຳນານ. ຫຼັງຈາກສິ່ງທີ່ທ່ານຊຳນານແລ້ວ, ຄ່ອຍໆເລີ່ມຫາລາຍໄດ້ ໃຫ້ມັນມີລາຍໄດ້, ສ້າງຍອດຂາຍໃຫ້ໄດ້. ຫຼັງຈາກສ້າງຍອດຂາຍແລ້ວ, ພະຍາຍາມສ້າງຄຸນຄ່າໃຫ້ແກ່ສັງຄົມ, ແກ້ໄຂບັນຫາໃຫ້ແກ່ສັງຄົມ. ຍົກຕົວຢ່າງຄ່ານິຍົມຂອງຄູເຊັງນັ້ນກໍຄືການອ່ານປຶ້ມ. ຄູເຊັງອ່ານປຶ້ມຕັ້ງແຕ່ຕອນອາຍຸ 10 ປີເປັນຕົ້ນມາ. ປັດຈຸບັນຄູເຊັງກໍຍັງອ່ານປຶ້ມທຸກໆມື້ ແລ້ວກໍແບ່ງປັນຄວາມຮູ້ໃຫ້ແກ່ສັງຄົມ. ຄ່ານິຍົມຂອງຄູເຊັງກໍຄືການອອກກຳລັງກາຍ. ຄູເຊັງເລີ່ມອອກກຳລັງກາຍ, ແລ່ນ, ໄປຟິດເນັດ ແລ້ວຫຼິ້ນກິລາຕັ້ງແຕ່ຕອນຍັງນ້ອຍອາຍຸ 10 ປີ. ປັດຈຸບັນຄູເຊັງກໍຍັງອອກກຳລັງກາຍ ແລະ ຫຼິ້ນກິລາ ແລະ ຄ່ານິຍົມຂອງຄູເຊັງກໍຄືການໄດ້ໄປສຳຜັດກັບທຳມະຊາດ, ການໄດ້ຜ່ອນຄາຍ. ທຸກໆປີຄູເຊັງຈະບໍລິຫານເວລາໄດ້ໄປທ່ອງທ່ຽວ, ບໍ່ວ່າຈະເປັນໄປທ່ອງທ່ຽວປະເທດຍີ່ປຸ່ນ, ໄປທ່ອງທ່ຽວປະເທດອື່ນໆ. ນີ້ກໍຄືຄ່ານິຍົມຂອງຄູເຊັງ. ຈະເລີ່ມຕົ້ນສ້າງຄວາມສຳເລັດພາຍໃນໄດ້ນັ້ນ, ທ່ານຕ້ອງເລີ່ມຕົ້ນຈາກການສ້າງຄ່ານິຍົມທີ່ດີໃຫ້ແກ່ຕົວຂອງທ່ານເອງ. ຄູເຊັງເປັນກຳລັງໃຈໃຫ້ທຸກໆທ່ານສ້າງຄວາມສຳເລັດພາຍໃນຂອງທ່ານໃຫ້ໄດ້ 100%. ຂໍຂອບໃຈ.